ໃນແບບໃດ ເຮົາຊິໃຊ້ໃນມຸມໃດ ກໍຢູ່ທີ່ເຮົາຕັດສິນໃຈ. ເພາະວ່າກ່ອນລາວຊິມາເອົາກັບສົມຫວັງນີ້ກໍ ມັນກໍມີທີ່ມາທີ່ໄປເນາະ. ລາວກໍບໍ່ໄດ້ຮູ້ຈັກແຕ່ນ້ອງສົມຫວັງຄົນດຽວ ເພາະວ່າລາວກໍມີ FC ມີແຟນຄລັບຢູ່ທາງບ້ານອື່ນ ບ້ານເມືອງພີນ ບ້ານພີນ ບ້ານເໜືອ ບ້ານໃຕ້ກໍມີເນາະ. ຊຶ່ງໃນຕອນນັ້ນນະ ມັນກໍມີທີ່ລາວຈີບ ຫຼືວ່າລາວຮັກສອງຄົນ. ລາວກໍຄິດຕັດສິນໃຈວ່າ ໂອ້ ຊິໃຊ້ບັ້ນປາຍຊີວິດໃຫ້ຄຸ້ມກັບຜູ້ໃດ ຢູ່ກັບບ້ານໃດເນາະ. ແຕ່ວ່າຄວາມຮັກທີ່ລາວມີໃຫ້ນີ້ ຄວາມອີ່ຕົນສົງສານນີ້ ມັນເກີດຂຶ້ນກັບນ້ອງສົມຫວັງຫຼາຍກວ່າເນາະ. ລາວກໍເລີຍຕັດສິນໃຈເລືອກທາງນີ້ ພີ່ນ້ອງເອີຍເນາະ. ລາວເລີຍບໍ່ເລືອກທາງນັ້ນ. ນີ້ແຫຼະ ທີ່ໄປທີ່ມາ ກ່ອນທີ່ຈະມາເອົາກັນຫັ້ນນະ ພີ່ນ້ອງເອີຍເນາະ. ມັນກໍມີຍອງໆແຍກໆມາຢູ່ແລ້ວ. ແລ້ວຂໍ້ມູນທີ່ຊັດເຈນຈັ່ງໃດ ດຽວເຮົາໄປສືບໄປເຈາະມາອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ແລະ ສະຫວັດດີ FC ພໍ່ແມ່ພີ່ນ້ອງ ໝູ່ເພື່ອນເບິດທຸກຄົນທຸກທ່ານ ບໍ່ວ່າຊິຢູ່ຝັ່ງໄທຝັ່ງລາວເນາະ ຫຼືຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຕູ້ຄຳປັນສຸກເດີ ພີ່ນ້ອງເອີຍເນາະ. ເອົາ ມື້ນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍເນາະ ຄືເກົ່າຄືເດີມ ເພີ່ມເຕີມຄືຄວາມຄິດເຖິງຄິດຮອດ FC ຄືເກົ່າເນາະ ພີ່ນ້ອງ. ກະຕູ້ຄຳກະລົງໄປສອງສາມຄລິບແລ້ວລະ ພີ່ນ້ອງເອີຍເນາະ ທີ່ເລື່ອງລາວມັນເກີດຂຶ້ນເນາະ. ຕູ້ຄຳກະໄດ້ເບິ່ງໄດ້ຊົມເນາະ ທາງແມ່ນ້ອງສົມຫວັງເນາະ ທາງສາວໄລເພິ່ນ ພີ່ນ້ອງເອີຍເນາະ. ທາງສາວໄລເພິ່ນນີ້ກະຊິເວົ້າວ່າເຖິງທາງຄອບຄົວແມ່ນ້ອງສົມຫວັງນີ້ກະບໍ່ໄດ້ມີແບບວ່າທີ່ຈະເສຍຫາຍຫຍັງມາກມາຍເນາະ. ແຕ່ວ່າຄລິບນີ້ເນາະ ຕູ້ຄຳໄດ້ເບິ່ງຈົບແລ້ວລະ ໄດ້ເບິ່ງຈົບ ທີ່ວ່າທາງແມ່ນ້ອງສົມຫວັງນີ້ໄດ້ເວົ້າເຖິງຄລິບ ໄດ້ເວົ້າເຖິງທາງສາວໄລເພິ່ນນີ້ ຄ່ອນຂ້າງແບບວ່າຊິແບບເວົ້າອອກວ່າແບບຂາຍລາວຢູ່ເນາະ ຫຼືວ່າໃສ່ຮ້າຍລາວ ຫຼືວ່າອັນໃດ ຕູ້ຄຳບໍ່ຮູ້ເນາະ. ແຕ່ວ່າສິ່ງທີ່ແມ່ນ້ອງສົມຫວັງເວົ້ານີ້ ລາວໄປໄດ້ຂໍ້ມູນມາແຕ່ໃສເນາະ ວ່າສາວໄລຈັ່ງຊັ້ນຈັ່ງຊີ້ ຫຼືວ່າຈັ່ງໃດ ອັນນີ້ເຮົາກໍບໍ່ຮູ້ເນາະ. ແຕ່ວ່າຂໍ້ມູນທີ່ຕູ້ຄຳຮູ້ມານີ້ ທີ່ສາວໄລເວົ້ານີ້ ວ່າສົງສານອ້າຍເພິ່ນຈັ່ງຊີ້ນະ ຄືອ້າຍເພິ່ນນະເປັນຄົນຄຸຍ ຫຼືວ່າລະບາຍເນາະ ລະບາຍຄວາມໃນໃຈ ລະບາຍຄວາມໃນໃຈໃຫ້ທາງນີ້ຟັງ ພີ່ນ້ອງເອີຍເນາະ. ລະບາຍໃຫ້ທາງນີ້ຟັງວ່າຕົ້ນປາຍສາເຫດເປັນຈັ່ງໃດເນາະ ພີ່ນ້ອງເນາະ. ສົມມຸດວ່າເລື່ອງບໍ່ດີນີ້ ຄວາມຊົ່ວຂອງແຕ່ລະຄົນນີ້ມັນມີເບິດເນາະ. ອີກຢ່າງສອງຄົນນີ້ກະຢູ່ບ້ານດຽວກັນເນາະ ຢູ່ບ້ານດຽວກັນ ເພາະສະນັ້ນ ທັງສອງຝ່າຍນີ້ຍ່ອມຮູ້ຂີ້ພື້ນກັນເປັນທຳມະດາເນາະ ວ່າເປັນຈັ່ງໃດ. ແຕ່ກໍເຖິງວ່າກໍບໍ່ເຖິງດອກວ່າຊິຊົ່ວຊ້າສາມັນອີ່ຫຼີເນາະ ພີ່ນ້ອງເນາະ. ສ່ວນແມ່ນ້ອງສົມຫວັງກັງວົນໄປເອງ ຄິດໄປເອງບໍ່? ເພາະວ່າສັງຄົມຊຸມື້ນີ້ເນາະ ເດັກນ້ອຍໄວລຸ້ນກະເປັນທຳມະດາ ໄປຫຼິ້ນໄປທ່ຽວໄປກິນ ຟ້ອນຫຼິ້ນເຕັ້ນ ໂຄໂຍໂຕະໂຄໂຍຕີ້ ຍຸກສະໄໝນີ້ກໍເອີ້ນວ່າປາຕີ້ເນາະ ພີ່ນ້ອງເນາະ. ຍຸກສະໄໝຕູ້ຄຳ ລຸ້ນພໍ່ລຸ້ນແມ່ເຮົາກໍຕັ້ງວົງ ຫຼືວ່າຖ້າວ່າແບບເວົ້າແບບພາສາບ້ານໆ ກໍທຸກໆແດ່ກໍມົ້ວສຸມ ອີ່ຫຍັງປະມານນີ້ນະ ພີ່ນ້ອງເນາະ. ຖ້າວ່າເວົ້າແບບຄົນລວຍໆແດ່ກໍປາຕີ້ເນາະ ຫຼືວ່າຊຸມແຊວ ສັງສັນຊຸມແຊວເນາະ ມັນກໍຈະເປັນຕາມຂັ້ນຕາມຂັ້ນຕອນຂອງມັນໄປເນາະ ພີ່ນ້ອງເອີຍ ຕາມຖານະ. ແລະ ບັດນີ້ ສິ່ງທີ່ແມ່ນ້ອງສົມຫວັງເວົ້າອອກມານີ້ ຄ້າຍໆແບບວ່າຄິດຢ້ານເນາະ ຄິດຢ້ານວ່າທາງເອື້ອຍໄລນີ້ ສາວໄລນີ້ ເວົ້າໃຫ້ລູກລາວບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ແຕ່ຄວາມເປັນຈິງແລ້ວນະ ຄືຕັ້ງແຕ່ອ້າຍເພິ່ນນີ້ຍັງບໍ່ໄດ້ມາເອົານ້ອງສົມຫວັງນີ້ ນ້ອງສົມຫວັງລາວກໍຫຼິ້ນກໍກິນກໍທ່ຽວກໍເປັນທຳມະດາເນາະ ລາວກໍກິນຢູ່ແລ້ວເນາະ ເພາະວ່າເດັກນ້ອຍ ພີ່ນ້ອງ ໄວລຸ້ນເນາະ. ຕູ້ຄຳກໍຄືກັນ ຊຸມື້ນີ້ຕູ້ຄຳກໍໄປເດ້ເນາະ ຖ້າເມືອບ້ານໝູ່ມາຫຼິ້ນມາກິນກໍໄປ ນັ່ງຫຼິ້ນກັນຊຸມແຊວ ກິນເປັນທຳມະດາເນາະ. ແຕ່ວ່າສິ່ງທີ່ອ້າຍເພິ່ນຕັດສິນໃຈນີ້ ຢາກເວົ້າຄວາມກັນ ຫຼືວ່າຢາກປະຢາກຮ້າງ ຄືແນວນີ້ພີ່ນ້ອງ ຕູ້ຄຳຮູ້ຂໍ້ມູນມາແລ້ວ ໄປເຊັກຂໍ້ມູນມາຊັດເຈນແລ້ວ ມັນບໍ່ແມ່ນເລື່ອງກິນເບຍ ພີ່ນ້ອງເອີຍເນາະ. ມັນບໍ່ແມ່ນເລື່ອງກິນເບຍພີ່ນ້ອງເອີຍ. ມັນບໍ່ແມ່ນເລື່ອງກິນເບຍ ເຊິ່ງມັນມີເບື້ອງເລິກເບື້ອງຫຼັງເນາະ ທີ່ແບບວ່າອ້າຍເພິ່ນເນີ້ຍບໍ່ຮູ້ ແລະເພິ່ນມາຮູ້ແຫຼະ ຮູ້ສຶກວ່າເພິ່ນຖືກຫຼອກ ຫຼືວ່າ ຮັບບໍ່ໄດ້ ຖືກຕົວະ ໃນການທີ່ວ່າຮູ້ຈັກກັນມານີ້ ມັນບໍ່ແມ່ນແບບນີ້ເນາະ. ມັນກໍເລີຍກາຍເປັນວ່າ ມັນບໍ່ແມ່ນຮັກແທ້ ຫຼືວ່າບໍ່ແມ່ນຮັກລາວອີ່ຫຼີ. ຖ້າຮັກລາວແທ້ ຮັກລາວຈິງນີ້ກະຄືບໍ່ບອກແຕ່ແລກ ຫຼືວ່າຄຸຍກັນດີໆຫັ້ນນະ ພີ່ນ້ອງເອີຍເນາະ. ຄ້າຍໆແບບວ່າຕົວະຫຼອກກັນເຮັດຫຍັງ ອີ່ຫຍັງປະມານນີ້ນະ ພີ່ນ້ອງເອີຍເນາະ. ແລ້ວກະຕູ້ຄຳລົງຄລິບໄປນີ້ ມີ FC ພີ່ນ້ອງ ມີ FC ຄອມເມັນຖາມວ່າ ຂໍອອກຄວາມຄິດເຫັນວ່າ ທາງສາວໄລກັບຄອບຄົວນ້ອງສົມຫວັງນີ້ ເປັນພີ່ນ້ອງກັນບໍ່ເນາະ ພີ່ນ້ອງເນາະ. ຕູ້ຄຳກະໃຫຍ່ນຳຫຼັງເນາະ ໃຫຍ່ນຳຫຼັງ ແຕ່ກະພໍຮູ້ວ່າ ຮູ້ສຶກວ່າຈະເປັນພີ່ນ້ອງ ຫຼືວ່າເປັນຍາດທາງຜົວເນາະ ທາງຜົວຂອງສາວໄລເນາະ. ຄືທາງຄອບຄົວແມ່ນ້ອງສົມຫວັງ ຫຼືວ່າທາງຜົວລາວບໍ ຫຼືວ່າທາງເມຍລາວ ຕູ້ຄຳກໍບໍ່ແນ່ໃຈເນາະ ແຕ່ວ່າເປັນພີ່ນ້ອງທາງຜົວຂອງສາວໄລ ພີ່ນ້ອງເອີຍເນາະ. ສາວໄລຈຶ່ງເປັນນາມປ້າ ເປັນນາມປ້າຂອງແມ່ນ້ອງສົມຫວັງຫັ້ນນະ ພີ່ນ້ອງເອີຍເນາະ. ຢ່າງປະມານນີ້ ຕູ້ຄຳກໍບໍ່ຮູ້ຂໍ້ມູນທີ່ຊັດເຈນ ກໍເອົາປະມານນີ້ເນາະ. ແຕ່ວ່າຂໍ້ມູນຢາກຮູ້ຈັ່ງໃດ ດຽວຕູ້ຄຳຈະພາໄປເບິ່ງໄປຊົມຄລິບນີ້ເນາະ. ຄລິບນີ້ເນີ້ຍ ເພິ່ນອອກມາພາດພິງນີ້ວ່າ ກໍຖືວ່າຊັດເຈນນະເນາະ ລາວເວົ້າຄຳນີ້ຖືວ່າຊັດເຈນແລ້ວວ່າລາວເວົ້າເຖິງໃຜເນາະ ກໍຄືສາວໄລຫັ້ນແຫຼະ ພີ່ນ້ອງເອີຍເນາະ. ແຕ່ຕູ້ຄຳນະຢືນຢັນໄດ້ວ່າ ເລື່ອງທີ່ລາວບໍ່ພໍໃຈເກີດຂຶ້ນນີ້ ບໍ່ແມ່ນເລື່ອງແຄ່ກິນເບຍເດີເນາະ ພີ່ນ້ອງເນາະ. ຕູ້ຄຳໄປສືບມາແລ້ວ ບໍ່ແມ່ນເລື່ອງກິນເບຍ ພີ່ນ້ອງເອີຍເນາະ. ມັນມີທີ່ມາທີ່ໄປ ຫຼາຍກວ່າຫັ້ນ ກ່ອນຊິມາອັນເລື່ອງ ກ່ອນຊິເອົາກັນນີ້ ມັນກໍມີສໍ້ກັນຢູ່ແລ້ວນະ. ກ່ອນຊິມາຈັດງານແຕ່ງນີ້ ມັນກໍມີສໍ້ ມີຫຍຸ້ງຍາກກັນຢູ່ແລ້ວ ພີ່ນ້ອງເອີຍເນາະ. ສ່ວນຊິມີຫຼາຍມີໜ້ອຍ ຕູ້ຄຳກໍບໍ່ຮູ້ດອກ ມີແຕ່ວ່າ ແຄ່ວ່າຮູ້ວ່າມັນມີ ພີ່ນ້ອງ ມັນມີເນາະ ມັນມີຈິງ ເວົ້າງ່າຍຊະ. ມັນມີອີ່ຫຼີ ຢ່າງເຊັ່ນທີ່ວ່າທຸກຄົນມອງຕາບໍ່ເຫັນນີ້ກະ ມັນມີອີ່ຫຼີ ແຕ່ມັນກະຄືວ່າຫັ້ນແຫຼະ ຄົນສອງຄົນເອົາກັນໄປແລ້ວ ກໍບໍ່ຢາກເວົ້າ ແຕ່ມັນກໍມີຫຼາຍຄົນຫຼາຍພວກ ຄືວ່າຫັ້ນແຫຼະເນາະ ພີ່ນ້ອງເນາະ. ພວກສຽບ ພວກ FC ໃສ່ເຕືອນ ພວກທີ່ບໍ່ຫວັງດີ ພວກທີ່ຄອຍນັ້ນກະຍຸແຍ່ໄປ ກໍຄືຈັ່ງຊີ້ແຫຼະ ແລ້ວກໍກາຍເປັນຮັບບໍ່ໄດ້ ແລ້ວກໍຈົບກັນ ຄືຈັ່ງຊີ້ແຫຼະເນາະ ພີ່ນ້ອງເນາະ. ເລື່ອງນີ້ນະຈົບໄປແລ້ວແຫຼະ ເລື່ອງນີ້ກະ ແຕ່ວ່າທີ່ມັນຍັງບໍ່ຈົບນີ້ຄື ສາວໄລກັບແມ່ນ້ອງສົມຫວັງເນາະ ຍັງພາດພິງກັນຢູ່ ແລະທາງນີ້ກະນ້ອຍໃຈ ທາງນີ້ກະບໍ່ເຂົ້າໃຈ ທາງນີ້ກະຮ້ອນໂຕບໍ ຫຼືວ່າຈັ່ງໃດ ທາງນີ້ກະຄິດໄປເອງ ຫຼືວ່າຈັ່ງໃດກະບໍ່ຮູ້ຄືກັນເນາະ ເຖິງອອກມາເວົ້າກັນແບບນີ້. ແຕ່ວ່າຄລິບເພິ່ນກໍຍັງບໍ່ໄດ້ລົງດອກ ແຕ່ວ່າມັນຊິມີອັນນັ້ນກັນຢູ່ທາງ ບໍ່ແມ່ນທາງໂຊຊຽວກະນີ້ແຫຼະ ພີ່ນ້ອງເອີຍເນາະ. ມັນເປັນຫຍັງຄືວ່ານັ້ນ ອີກຢ່າງມັນຢູ່ບ້ານດຽວກັນຫັ້ນນະ ມັນຢູ່ບ້ານດຽວກັນ ມັນຍ່ອມເຫັນກັນເນາະ ທາງຜ່ານ. ຕູ້ຄຳກໍເລີຍແບບວ່າ ບໍ່ຢາກໃຫ້ມັນບາດໝາງກັນຫັ້ນນະ ພີ່ນ້ອງເອີຍເນາະ. ຕູ້ຄຳກໍເປັນຄົນບ້ານດຽວກັນເນາະ ແລ້ວກະເປັນຍາດຕິພີ່ນ້ອງກັນຫັ້ນແຫຼະ ພີ່ນ້ອງເອີຍເນາະ ກັບເອື້ອຍໄລກໍໄດ້ ກໍເລີຍມອງວ່າມັນບໍ່ຖືກຕ້ອງຫັ້ນນະ ພີ່ນ້ອງເອີຍ. ເອົາ ຊິຖືກຈັ່ງໃດບໍ່ຖືກກະ ດຽວຕູ້ຄຳຊິພາໄປເບິ່ງຊົມຄລິບແມ່ນ້ອງສົມຫວັງລາວເວົ້າເຖິງເນາະ ວ່າລາວເວົ້າແບບນີ້ເນີ້ຍ ມັນສື່ເຖິງຫຍັງ ຈຸດປະສົງເປີດກັນ ເປີດຊຶກກັນບໍ່ ຫຼືວ່າຈັ່ງໃດຫັ້ນນະ ພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນ ພີ່ນ້ອງເອີຍເນາະ. ເຈົ້າຫາເວົ້າແຕ່ຂໍ້ເສຍຂອງໝູ່ ຂໍ້ເສຍຂອງຕົວເອງຄືບໍ່ເວົ້າອອກມາແດ່ເນາະ. ທີ່ວ່າມີບາງເທື່ອກໍມີ FC ບາງຄົນເນາະ ເພິ່ນຝາກຂອງຝາກເຄື່ອງມາໃຫ້ ເຈົ້າກໍຍັງໄປໃຫ້ບໍ່ຄົບຕາມຈຳນວນທີ່ເພິ່ນຝາກໃຫ້ເດ້ ກໍຍັງບໍ່ໄດ້ເວົ້າໃສ່ເນາະ ກໍຍັງບໍ່ວ່ານະ ບໍ່ເວົ້າໃສ່ ປະມານນີ້. ແລະອີກອັນໜຶ່ງອີກ ບາດນີ້ ເຈົ້າວ່າສົງສານລາວເນາະ ຊິເອົາເງິນກ້ອນນີ້ອາດຊິເປັນເງິນສຸດທ້າຍ ເຈົ້າວ່າປະມານນີ້ນະທຸກຄົນ. ອັນນີ້ກໍບໍ່ແມ່ນວ່າຈັກສຸດທ້າຍບໍ່ສຸດທ້າຍເນາະ ອັນນີ້ກໍບໍ່ແມ່ນວ່າເປັນຄົນຊິວ່າໄລ່ລາວໜີ ຫຼືວ່າເລີກກັບລາວ ເພິ່ນຮັບເຮົາບໍ່ໄດ້ ປະມານນີ້ເນາະ ຈັ່ງຄົນລະໄປ ບໍ່ແມ່ນຊິວ່າ ທາງນີ້ເປັນຄົນໄລ່ເພິ່ນໄປເນາະທຸກຄົນ. ຟັງໃຫ້ມັນຄັກໆ ແລ້ວກໍເຂົ້າໃຈ. ແບ່ງ 20 ຫຼຽນ. ຊິເປັນລູກເມຍໃຜກໍຕາມເນາະ ຖ້າເປັນແບບນັ້ນແລ້ວກໍບໍ່ມີໃຜດອກທີ່ວ່າບໍ່ຢາກໃຫ້ເມຍຕົວເອງເປັນຄົນດີເນາະ. ເພາະວ່າເຮົານີ້ກໍບໍ່ໄດ້ດີສະເໝີໄປດອກ ມັນກໍມີຢູ່ບາງງານບາງເທື່ອເນາະ ເຮົາກໍໄປເປັນງານນະທຸກຄົນ ບໍ່ແມ່ນວ່າຊິບໍ່ມາກໍມາໄດ້ ຫາກແຕ່ກະ ດີເບິດຕົວເອງເນາະ. ກິນກະກິນແບບວ່າພໍຫອມປາກຫອມຄໍນະ ພີ່ນ້ອງ ບໍ່ໄດ້ກິນແບບວ່າແບບເມົາອີ່ຫຍັງຊີ້ນະ. ເທື່ອໜ້າດຽວຊິລັກຖ່າຍຄລິບແບບໃດໃຫ້ FC ເບິ່ງເນາະ. ຊິກິນແຕ່ເຫຼົ້າເມົາສຸລາ ກິນທັງຫຼາຍສິ່ງຫຼາຍຢ່າງເນາະ ຄືເຫຼົ້າເບຍ ເບຍເມົາແບບນີ້ນະ ທຸກຄົນເລີຍ. ເຮົາກະຄືເວົ້າແຫຼະ ມັນກະຫຼາຍສິ່ງຫຼາຍຢ່າງເນາະ ອີກຢ່າງເນາະ ເພິ່ນກະເປັນຜູ້ສາວ ອາດຊິມີໝູ່ມີຄູ່ ກິນຫັ້ນກິນນີ້ກະຢາກກິນນຳ ຄືວ່າແຫຼະເນາະ ທຸກຄົນເລີຍ. ເຮົາກະບໍ່ໄດ້ວ່າ ຂອບຄຸນພຽງພີ້ດອກເນາະ ເຮົາກະເຫັນຄລິບແລ້ວມັນກະ ໂອ້ຍ ກະບໍ່ແມ່ນວ່າຕັ້ງເວົ້າດອກ ກະດູໂຕນອ້າຍເພິ່ນຢູ່ທຸກຄົນເລີຍ. ເງິນຄຳທີ່ອ້າຍເພິ່ນມາຍື່ນຄ່າດອງສິນສອດ ຫຼືວ່າເງິນຈັດການຈັດງານເນາະ ກັບອ້າຍເພິ່ນກະບໍ່ໄດ້ເອົາຄືນເນາະ ກະຄືປະໃຫ້ນ້ອງເພິ່ນເບິດເລີຍເນາະ. ເພາະວ່າທາງອ້າຍເພິ່ນນີ້ກໍເລີຍວ່າບໍ່ຢາກມີກຳມີເວນຕໍ່ກັນວ່າຊັ້ນເນາະ ພີ່ນ້ອງເອີຍ. ຄືເອົາໃຫ້ແລ້ວກໍໃຫ້ເລີຍຈັ່ງຊີ້ນະ ຢ່າງກໍບໍ່ຢາກມີເລື່ອງມີລາວກັນ. ດີເນາະ ດີແຫຼະ ຄືຕາມທີ່ເຮົາໃຫ້ຟັງໃນຄລິບຫັ້ນແຫຼະ ພີ່ນ້ອງເອີຍ. ຄືຕາມທີ່ເຮົາໃຫ້ ດີຂະໜາດເລີຍ. ເວົ້າແຕ່ເບື້ອງດີຂອງເຈົ້າຂອງເນາະທຸກຄົນ ເບື້ອງຊົ່ວຂອງຕົວເອງບໍ່ເວົ້າ. ຕົວເອງແຮ່ງມີຮອດລູກສອງຄົນເນາະທຸກຄົນ ມີລູກສອງຄົນ ເອົາກັນມາຊິເກືອບ 20 ປີແລ້ວກັບຜົວ ຍັງໄປຫຼິ້ນໄປກິນໄປທ່ຽວຢູ່ຄືກັນເນາະ. ເປັນບຸນເປັນດອງແຫຼະ ລາວກໍບໍ່ແມ່ນວ່າໄປຄູ່ມື້ດອກ ກໍຊິປະມານດຽວກັນນັ້ນແຫຼະເນາະທຸກຄົນ. ແຕ່ລາວກໍຍັງປ່ຽນບໍ່ໄດ້ ປະມານນີ້ຊະທຸກຄົນເອີຍ. ລາວອາດຊິມີຄວາມແບບຂັດແຄ້ນແໜ້ນໃຈເນາະທຸກຄົນ ຕັ້ງແຕ່ມື້ດອງພຸ້ນແຫຼະ ຕາມເບິ່ງ ເພາະວ່າມື້ດອງນະລາວມາແຫຼະ ລາວມາແລ້ວລາວນັ່ງຮຽງອັນຜົວສາວສົມຫວັງ ນັ່ງຮຽງແລ້ວກະຮຽງໃກ້ໆກັນແຫຼະເນາະທຸກຄົນ ຮຽງໃກ້ໆກັນ ແລ້ວກະມັນມີສຽງຕູ້ແດ່ ກໍບໍ່ຮູ້ວ່າເຂົາສອງຄົນລົມກັນຫຍັງເນາະ. ອັນເພິ່ນກັບຜົວສົມຫວັງແຫຼະ ແລ້ວກໍຊີ້ມືວັບຊີ້ມືເວີຍຢູ່ ຊີ້ທາງນັ້ນຊີ້ທາງນີ້ເນາະ ເຫິງແຫຼະ ເຫິງປະມານຈົນຈະເກືອບຊົ່ວໂມງ. ອີກສັກພັກບາດຍ້າຍຕັ່ງໄປຫວ່າງໃໝ່ອີກ ຍ້າຍຕັ່ງໄປຫວ່າງໃໝ່ກໍໄປນັ່ງຮຽງກັນອີກ ເວົ້າກັນ ຈັກເວົ້າຫຍັງແຫຼະ ສຽງຕູ້ມັນດັງເນາະ ພໍໄດ້ແຕ່ຄອຍເບິ່ງຊື່ໆ ກໍບໍ່ໄດ້ຄິດຫຍັງຫຼາຍ. ບາດນີ້ຕື່ນເຊົ້າມາເນາະ ຕື່ນເຊົ້າມາລາວກໍມາປົກກະຕິ ມາປົກກະຕິແລ້ວກໍຈົນໄດ້ຖ່າຍຄລິບເດ້ທຸກຄົນ ລາວຈົນຢູ່ໄດ້ຖ່າຍຄລິບ. ບາດນີ້ຢູ່ສວຍໆມາປະມານ 10 ໂມງ ຫຼື 11 ໂມງນີ້ແຫຼະ ມີລຸງຄົນໜຶ່ງເນາະ ລຸງທີ່ເພິ່ນເປັນຍາດພີ່ນ້ອງກັນນະ ເພິ່ນກໍເລີຍໄປບອກ ບອກວ່າ ເຈົ້າເຮັດແບບນີ້ນະ ມັນບໍ່ຄືວ່າ ທຳນອງວ່າລາວນັ່ງໃກ້ກັນ ທຳນອງວ່າເວົ້າຂີ້ພື້ນຄອບຄົວເຮືອນຊານຂອງແມ່ສົມຫວັງໃຫ້ຜົວສົມຫວັງຟັງ ປະມານນີ້ ບອກເດີ ຄັນຢ້ານອັນສົມຫວັງກັບຜົວໄດ້ເລີກກັນ ປະມານນີ້. ລຸງຄົນນັ້ນບອກ ພໍໃຈບາດນີ້ ໄຫ້ບາດ ໄຫ້ໃນມື້ງານນັ້ນແຫຼະ ໄຫ້ໃນມື້ງານ ແລ້ວກໍໄຫ້ນ້ຳຕາອອກນະ ຄຽດໃນໃຈເພິ່ນນະ ເພິ່ນວ່າເພິ່ນນັ່ງລົມແບບຮັບແຂກຮັບຄົນ ເພິ່ນວ່າ ປະມານນີ້ ເສຍໃຈທີ່ລຸງມາເວົ້າໃສ່ຂ້ອຍແບບນີ້ ທຳນອງວ່າບໍ່ເຊື່ອໃຈຂ້ອຍ ເພິ່ນນະ ແລ້ວເພິ່ນກໍເມືອເລີຍ ບໍ່ໄດ້ມາງານເລີຍເນາະທຸກຄົນ. ຫຼັງຈາກນັ້ນບາດ ຜົວສົມຫວັງໄປເຊໂນບາດ ຫຼາຍມື້ຕໍ່ມາເນາະ ຜົວສົມຫວັງໄປເຊໂນ ຍັງບໍ່ແລ້ວອີກເດ້ ເພິ່ນໄປສົ່ງລູກເພິ່ນຢູ່ໂຮງຮຽນ ໄປລັດເວົ້າອີກຢູ່ເຊໂນອີກບາດ ແລ້ວພີ່ນ້ອງເອີຍ ລັດເວົ້າເລື່ອງລົມມັນຫຼາຍເລື່ອງຢູ່ເນາະ ເພາະວ່າຕອນນັ້ນສົມຫວັງກັບຜົວຍັງຖືກັນຢູ່ ລາວກໍມາສອນໃຫ້ຟັງແນວນັ້ນແນວນີ້ ແຕ່ວ່າແມ່ສົມຫວັງກໍຄິດໃນໃຈກໍວ່າ ແບບບໍ່ຢາກເຊື່ອນະທຸກຄົນ ອຶ້ງ ອຶ້ງໃນຄຳທີ່ລາວເຮັດນັ້ນແຫຼະ ວ່າແລ້ວກໍດີ. ແຕ່ມື້ນີ້ກໍຫຼັງຈາກເລີກງານແລ້ວກໍ ປານຊີ້ນງົວຊີ້ນຫຍັງກໍໄດ້ເອົາໄປໃຫ້ລາວຢູ່ໃດ໋ ຮອດເຮືອນພຸ້ນເນາະ ແມ່ສົມຫວັງບໍ່ໄດ້ຄິດຫຍັງຕອນນັ້ນນະ ປັນພູດກັນ ເພາະວ່າລາວມາຊ່ອຍວຽກຊ່ອຍງານເດ້ ກໍໄດ້ເອົາໄປໃຫ້ລາວຮອດເຮືອນ ກັບຜົວອາດຊິບໍ່ຫຼວງບໍ່ຫຼາຍ ແຕ່ພໍໄດ້ຂ່າວໄດ້ຄາວກັນແຫຼະທຸກຄົນ ພາສາບ້ານນອກບ້ານນາເຮົາ ແຕ່ບໍ່ຄິດເລີຍວ່າລາວຊິມາເວົ້າແບບນີ້ເນາະທຸກຄົນ ແບບຮັບບໍ່ໄດ້ເນາະ. ອາດຊິເວົ້າ ເວົ້າແບບເພີດໆ ໃຄຢູ່. ອັນນີ້ກະ ຕົວເອງກໍໄປຫຼິ້ນໄປກິນຄືກັນເນາະທຸກຄົນ. ລາວເວົ້ານີ້ທຳນອງວ່າຢາກລຸ້ນແຊະເນື້ອທາເກືອພຸ້ນແຫຼະເນາະທຸກຄົນ. ທຳນອງແບບບໍ່ໄດ້ເວົ້າອົບຮົມ. ຝາກເຖິງປ້າຂ້າງບ້ານເນາະທຸກຄົນ. ແລ້ວກໍມີຫຼາຍໆອັນຄອມເມັນອີກ ຝາກເຖິງຄອມເມັນອີກເນາະທຸກຄົນ. ປ້າຂ້າງບ້ານ ພີ່ນ້ອງເອີຍເນາະ ເວົ້າຊັດເຈນປານນີ້ຍັງວ່າປ້າຂ້າງບ້ານ. ຄັນວ່າບໍ່ຢາກເບິ່ງ ຫຼືວ່າແນວໃດກໍບໍ່ຕ້ອງເບິ່ງເນາະທຸກຄົນ ກໍບໍ່ຕ້ອງເບິ່ງ ແລ້ວກໍບໍ່ຕ້ອງຄອມເມັນອີກ. ຖ້າວ່າຄອບຄົວຕົວເອງ ຫຼືວ່າກຳພືດຕົວເອງດີສາກ່ອນ ຈັ່ງສາມາດມາເວົ້າ ຫຼືວ່າເວົ້າຂີ້ພື້ນຄົນອື່ນໄດ້ເນາະທຸກຄົນ. ເວົ້າກັນ ຄັນ FC ແບບຢູ່ໄກໆນີ້ ແມ່ສະຫວ່າງອາດຊິບໍ່ຮູ້ຂີ້ພື້ນເນາະ ແຕ່ອັນນີ້ມັນເປັນຢູ່ບ້ານດຽວກັນ ຢູ່ບ້ານດຽວກັນ ຢູ່ໝູ່ບ້ານດຽວກັນວ່າຊັ້ນຊະປະ ມັນຮູ້ເນາະ. ແລະອີກວັກໜຶ່ງເນາະທຸກຄົນ ວັກທີ່ລາວເວົ້າວ່າ ຜົວຮັບບໍ່ໄດ້ທີ່ວ່າເມຍກິນເບຍ ແລະລາວກໍບອກໃຫ້ອັນຜົວເລີກສູບຢາ ຜົວກໍຍັງເລີກບໍ່ໄດ້ລາວ. ຄວາມລາວຢາກເວົ້າ ຄວາມລາວຢາກນັ້ນ ລາວເວົ້າໂດຍທີ່ລາວບໍ່ຟັງເນາະ ທັງໆທີ່ສຽງນັ້ນແມ່ນສຽງຂອງພໍ່ຕູ້ເວົ້າ. ພໍ່ຕູ້ບອກວ່າ ສົມຫວັງເລີກໄດ້ບໍ່? ປ່ຽນໄດ້ບໍ່? ປ່ຽນເພື່ອຜົວ ປະມານນີ້. ສົມຫວັງກໍເລີຍບອກວ່າ ເລີກບໍ່ໄດ້ ເພາະວ່າກິນກໍບໍ່ໄດ້ກິນຄູ່ມື້. ແລ້ວເຈົ້າເດ ເລີກສູບຢາ ເລີກໄດ້ບໍ່? ສົມຫວັງຖາມພໍ່ຕູ້ເນາະທຸກຄົນ ບໍ່ໄດ້ຖາມຜົວຕົວເອງ. ອັນນີ້ລາວກໍຍັງເອົາມາເວົ້າວ່າ ຜົວເວົ້າວ່າ ລາວເວົ້າວ່າຜົວເປັນຄົນສູບຢາ ເມຍນີ້ກິນເບຍ ຕ່າງຄົນຕ່າງຮັບກັນບໍ່ໄດ້ ລາວວ່າ. ໂອ້ຍເນາະ ຫູບໍ່ຟັງນາ ຕາບໍ່ຟັງບ້ານອີ່ຫຼີ ລາວໂຄດວ່າຢາກເວົ້າ. ເທື່ອໜ້າກ່ອນຊິເວົ້າຄຶດຄັກໆແດ່ເດີ ຕາເບິ່ງ ຫູຟັງຄັກໆຊະກ່ອນ ປະມານນີ້. ມີຄອມເມັນອີກອັນໜຶ່ງເນາະ ເພິ່ນບອກວ່າ ລູກເຮັດບໍ່ດີ ສົມຄວນໂດນໄລ່ອອກຈາກຄູ ວ່າເນາະ. ຄັນການປະຜົວນີ້ມັນເອີ້ນວ່າບໍ່ດີ ພວກຄ້າຢາເສບຕິດ ຫຼືວ່າປຸ້ນຫັ້ນປຸ້ນນີ້ ແບບຄະດີອາຍານະ ຊິຮ້ອງວ່າແນວໃດ? ຊິບໍ່ເຖິງຂັ້ນວ່າຂ້າພໍ່ແມ່ຖິ້ມນຳພຸ້ນບໍ່ຊະເນາະ. ຂະໜາດລູກປະກັນກັບຜົວນີ້ ຍັງຢາກໃຫ້ອັນແມ່ສະຫວ່າງຖືກໄລ່ອອກຈາກຄູ ສົມຄວນຖືກໄລ່ອອກເພິ່ນວ່າ ສອນລູກບໍ່ດີເພິ່ນວ່າ. ພໍ່ແມ່ ບໍ່ມີພໍ່ແມ່ເມືອງໃດເນາະທຸກຄົນ ບໍ່ຢາກໃຫ້ລູກໄດ້ດີ ແຕ່ຜູ້ເວົ້ານະກໍຈັກຄຶດແນວໃດນະ. ໂອເຄ ພີ່ນ້ອງເອີຍເນາະ ຕັດພາບອອກມາແລ້ວກະຢູ່ກັບຕູ້ຄຳຄືເກົ່ານີ້ແຫຼະ. ເປັນຈັ່ງໃດພີ່ນ້ອງ FC ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ບໍ່ ທີ່ແມ່ນ້ອງສົມຫວັງເພິ່ນໄດ້ສື່ເຖິງອອກມາ ຫຼາຍໆສິ່ງຫຼາຍຢ່າງທີ່ລາວເວົ້າເນາະ. ມີກະແນວວ່າ ໄອ້ ວ່າທີ່ເຈົ້ານີ້ ຂ້ອຍຍັງບໍ່ໄດ້ຂາຍ ຍັງບໍ່ໄດ້ເວົ້າເຈົ້າ ເອົາເຄື່ອງໄປແຈກຈັ່ງຊັ້ນຈັ່ງຊີ້ ໃຫ້ບໍ່ເບິດ ຈັ່ງຊັ້ນຈັ່ງຊີ້ ຂ້ອຍກໍຍັງບໍ່ໄດ້ເວົ້າ ເຈົ້າໄປເຕັ້ນໄປກິນມານີ້ ຂ້ອຍກໍຊິຖ່າຍຄລິບໄວ້ກ່ອນເນາະ. ລັກນຳເດ້. ເພິ່ນເວົ້າອີ່ຫຍັງປະມານນີ້ນະ ພີ່ນ້ອງເອີຍເນາະ. ລັກຖ່າຍຄລິບໄວ້ ຄືລັກຖ່າຍຄລິບນີ້ກະ ອັນນີ້ຄືລາວເວົ້າເປີດເຜີຍເລີຍນີ້ວ່າລາວບໍ່ພໍໃຈກັບສາວໄລນີ້ເນາະ. ຊຶ່ງສາວໄລນີ້ລາວກໍເວົ້າໃນມຸມມອງແບບວ່າ ອ້າຍນັ້ນລາວກໍອີບາບສົງສານເນາະ ທີ່ໄດ້ມາເອົາ ໄດ້ເມຍເດັກນ້ອຍນະ ມັນກະລຳບາກໃຈ ແລ້ວກໍເປັນແນວນີ້ ລາວກໍອີບາບເນາະ. ລາວກໍເວົ້າເຖິງວ່າ ເງິນກ້ອນນີ້ອາດຈະເປັນເງິນກ້ອນສຸດທ້າຍ ເພື່ອໄວ້ໃຊ້ບັ້ນປາຍຊີວິດເນາະ. ອັນນີ້ມັນກໍແມ່ນຄວາມລາວເວົ້າ ແຕ່ວ່າບາດນີ້ ບັ້ນທ້າຍປາຍຊີວິດຂອງລາວນີ້ ມັນກໍແລ້ວແຕ່ລາວເນາະ ແລ້ວແຕ່ອ້າຍລາວຊະ ລາວຊິໃຊ້ໃນແບບໃດ ລາວຊິໃຊ້ໃນມຸມໃດ ກໍຢູ່ທີ່ລາວຕັດສິນໃຈ. ເພາະວ່າກ່ອນລາວຊິມາເອົາກັບສົມຫວັງນີ້ກໍ ມັນກໍມີທີ່ມາທີ່ໄປເນາະ. ລາວກໍບໍ່ໄດ້ຮູ້ຈັກແຕ່ນ້ອງສົມຫວັງຄົນດຽວ ເພາະວ່າລາວກໍມີ FC ມີແຟນຄລັບຢູ່ທາງບ້ານອື່ນ ບ້ານເມືອງພີນ ບ້ານພີນ ບ້ານເໜືອ ບ້ານໃຕ້ກໍມີເນາະ. ຊຶ່ງໃນຕອນນັ້ນນະ ມັນກໍມີທີ່ລາວຈີບ ຫຼືວ່າລາວຮັກ ສອງຄົນ. ລາວກໍຄິດຕັດສິນໃຈວ່າ ໂອ້ ຊິໃຊ້ບັ້ນປາຍຊີວິດໃຫ້ຄຸ້ມກັບຜູ້ໃດ ຢູ່ກັບບ້ານໃດເນາະ. ແຕ່ວ່າຄວາມຮັກທີ່ລາວມີໃຫ້ນີ້ ຄວາມອີ່ຕົນສົງສານນີ້ ມັນເກີດຂຶ້ນກັບນ້ອງສົມຫວັງຫຼາຍກວ່າເນາະ. ລາວກໍເລີຍຕັດສິນໃຈເລືອກທາງນີ້ ພີ່ນ້ອງເອີຍເນາະ. ລາວເລີຍບໍ່ເລືອກທາງນັ້ນ. ນີ້ແຫຼະ ທີ່ໄປທີ່ມາ ກ່ອນທີ່ຈະມາເອົາກັນຫັ້ນນະ ພີ່ນ້ອງເອີຍເນາະ. ມັນກໍມີຍອງໆແຍກໆມາຢູ່ແລ້ວ. ແລ້ວຂໍ້ມູນທີ່ຊັດເຈນຈັ່ງໃດ ດຽວເຮົາໄປສືບໄປເຈາະມາອີກເທື່ອໜຶ່ງ ພີ່ນ້ອງເອີຍເນາະ. ເຂົາຮຽກວ່າສາລະແໜ່ເຊືອກຫັ້ນນະ ພີ່ນ້ອງເອີຍເນາະ. ຖ້າວ່າບໍ່ກ່ຽວຂ້ອງກັບຕູ້ຄຳເນາະ ຫຼືວ່າພີ່ນ້ອງ ຍາດຕິພີ່ນ້ອງຕູ້ຄຳ ຕູ້ຄຳກະບໍ່ເຊືອກ ບໍ່ສາລະແໜ່ດອກ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ ກໍປະມານນີ້ເນາະ. ຕູ້ຄຳກະຮູ້ສ່ຳທີ່ຕູ້ຄຳຮູ້ ແລະ ຕູ້ຄຳກໍເວົ້າສ່ຳທີ່ຕູ້ຄຳຮູ້ມາເນາະ. ແຕ່ວ່າເລື່ອງທີ່ຈະຮູ້ເລິກກວ່ານີ້ ດຽວໄປສືບມາກ່ອນ ພີ່ນ້ອງເອີຍເນາະ. ຖ້າວ່າຢາກຮູ້ຫຍັງຕໍ່ ຄອມເມັນເຂົ້າມາວ່າຊິໃຫ້ໄປສືບມາບໍ່ ພີ່ນ້ອງເອີຍເນາະ. ເອົາ ຖ້າວ່າຕູ້ຄຳເວົ້າຜິດພາດປະການໃດ ກໍກາບຂໍໂທດຂໍອະໄພນຳຫຼາຍໆເດີ ພີ່ນ້ອງເອີຍເນາະ. ບາງເທື່ອຕູ້ຄຳກໍອາດຈະຮູ້ເທົ່າບໍ່ເຖິງການເນາະ. ກະຕັກເຕືອນບອກກັນໄດ້ ພີ່ນ້ອງເອີຍເນາະ. ເອົາ ໂອເຄ ພີ່ນ້ອງເອີຍເນາະ, ທາງນີ້ບ່າວໄຊເພິ່ນກໍຢາກຫຼິ້ນໄພ້ແຮງ ບາດນີ້ເພິ່ນໃຫ້ຕູ້ຄຳຢຸດແລ້ວແຫຼະ ພີ່ນ້ອງເອີຍເນາະ. ໂອເຄ ກໍຄືຊິໄດ້ກ່າວຄຳວ່າສຳບາຍດີແຫຼະ. ສະຫວັດດີຄັບ.